ອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ໄດ້ສຳເລັດລົງຢ່າງຈົບງາມ, ພາຍຫຼັງໄດ້ດຳເນີນມາແຕ່ວັນທີ 25 ຫາ 26 ກັນຍາ ທີ່ຫໍປະຊຸມແຫ່ງຊາດ, ໂດຍການເປັນປະທານຂອງສະຫາຍ ອານຸພາບ ຕຸນາລົມ ເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ໃຫ້ກຽດເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງ ສປປ ລາວ. ໃນກອງປະຊຸມໄດ້ພ້ອມກັນຄົ້ນຄວ້າ ແລະ ປະກອບຄຳເຫັນໃສ່ຮ່າງລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມທັງສອງພາກ ແລະ ບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກນະຄອນຫຼວງວຽງຈັນສະໄໝທີ 7 ພ້ອມທັງຕີລາຄາດ້ານດີດ້ານອ່ອນ, ຂໍ້ຄົງຄ້າງ, ສາເຫດ, ບົດຮຽນ ໃນການນຳພາຊີ້ນຳການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ສະໄໝທີ 7 ຂອງອົງຄະນະພັກນະຄອນຫຼວງວຽງຈັນໄລຍະ 5 ປີຜ່ານມາ. ກອງປະຊຸມໃຫຍ່ຍັງໄດ້ເປັນເອກະສັນຮັບຮອງເອົາທິດທາງແຜນການ ແລະ ຄາດໝາຍສູ້ຊົນໃນ 5 ປີຕໍ່ໜ້າ 2026 ຫາ 2030 ໂດຍຕັ້ງໜ້າປະຕິບັດອັດຕາການເຕີບໂຕທາງເສດຖະກິດໃນລະດັບ 8 ສ່ວນຮ້ອຍ ລວມຍອດຜະລິດຕະພັນຮອດປີ 2030 ໃຫ້ບັນລຸ 153,292 ຕື້ກວ່າກີບ, ສະເລ່ຍຕໍ່ຫົວຄົນ 134.24 ລ້ານກີບ. ກອງປະຊຸມໄດ້ປ່ອນບັດເລືອກຕັ້ງເອົາຄະນະບໍລິຫານງານພັກນະຄອນຫຼວງວຽງຈັນຊຸດໃໝ່, ເຊິ່ງມີຜູ້ອອກສະໝັກຈຳນວນ 46 ສະຫາຍ, ເລືອກເອົາ 41 ສະຫາຍ, ຍິງ 8 ສະຫາຍ. ກອງປະຊຸມໄດ້ເລືອກຕັ້ງເອົາຄະນະປະຈຳພັກປະກອບມີ 13 ສະຫາຍ, ຍິງ 2 ສະຫາຍ ປະກອບມີ: 1. ສະຫາຍ ອານຸພາບ ຕຸນາລົມ, 2. ສະຫາຍ ອາດສະພັງທອງ ສີພັນດອນ, 3. ສະຫາຍ ສິລິລາດ ທົງສິນ ທອງເພັງ, 4. ສະຫາຍ ພົນຈັດຕະວາ ປະລິນຍາເອກ ບົວພັນ ຟອງມະນີ, 5. ສະຫາຍ ໂພຄຳ ໄຊຍະສອນ, 6. ສະຫາຍ ນາງ ວິໄລວອນ ຈັນທະລາຕີ, 7. ສະຫາຍ ທະນົງໄຊ ຄຸດໄພທູນ, 8. ສະຫາຍ ພູທອນ ແກ້ວດວງມະນີ, 9. ສະຫາຍ ບຸນເພັງ ສີນະວົງພອນ, 10. ສະຫາຍ ທະວີໄຊ ເໝົາຊົມພູ, 11. ສະຫາຍ ພົນຈັດຕະວາ ໂສພາວັນ ທຳມະເທວາ, 12. ສະຫາຍ ພົງສະຫວັນ ສິລິພັນ, 13. ສະຫາຍ ນາງ ສຸມາລີ ທຳມະວົງ. ກອງປະຊຸມຄັ້ງປະຖົມມະລຶກ ຕົກລົງຢ່າງເປັນເອກະສັນ ເລືອກເອົາສະຫາຍ ອານຸພາບ ຕຸນາລົມ ເປັນເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ສະຫາຍ ອາດສະພັງທອງ ສີພັນດອນ ແລະ ສະຫາຍ ສິລິລາດ ທົງສິນ ທອງເພັງ ເປັນຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ. ກອງປະຊຸມໄດ້ເລືອກເອົາສະຫາຍ ບຸນເພັງ ສີນະວົງພອນ ເປັນປະທານຄະນະກວດກາພັກ, ສະຫາຍ ບຸນວັນ ຈະຊົວເກົ້າ, ສະຫາຍ ວັນນະສອນ ກຸມພົນ, ສະຫາຍ ນາງ ບົວລະພັນ ທີລະສັກ ແລະ ສະຫາຍ ສົມມິດ ສີບຸນມີ ເປັນຮອງປະທານຄະນະກວດກາພັກ. ໃນພິທີ, ສະຫາຍ ທອງລຸນ ສີສຸລິດ ໄດ້ຕາງໜ້າໃຫ້ພັກລັດສະແດງຄວາມຊົມເຊີຍ, ຕີລາຄາສູງຕໍ່ຜົນງານອັນໃຫຍ່ຫຼວງ ທີ່ຄະນະພັກ, ຄະນະນຳນະຄອນຫຼວງວຽງຈັນຍາດມາໄດ້ຕະຫຼອດໄລຍະ 5 ປີຜ່ານມາ ແລະ ຍັງຮຽກຮ້ອງໃຫ້ບັນດາສະຫາຍຈົ່ງສືບຕໍ່ເອົາໃຈໃສ່ປັບປຸງ, ກໍ່ສ້າງພັກ, ກໍ່ສ້າງຮາກຖານການເມືອງໃຫ້ເຂັ້ມແຂງຮອບດ້ານ, ເພື່ອປະຕິບັດສອງໜ້າທີ່ຍຸດທະສາດໃນການປົກປັກຮັກສາ ແລະ ພັດທະນາປະເທດຊາດ, ກໍຄືພັດທະນານະຄອນຫຼວງວຽງຈັນ ກ້າວຂຶ້ນສູ່ຈຸດໝາຍສັງຄົມນິຍົມຢ່າງບໍ່ຫວັ່ນໄຫວ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.